ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ມື້ນີ້ແອດມິນຊິພາໄປເບິ່ງ ກຳລັງເປັນກະແສເນາະ ຢູ່ໃນໂລກອອນລາຍ ຄືແຈັກແປັບໂຮເນາະ ໄປທ່ຽວຢູ່ປະເທດຍີ່ປຸ່ນເນາະ ໄປເຕັ້ນນັ້ນນີ້. ແອດມິນກໍເບິ່ງມາຫຼາຍທ່ຽວແລ້ວ ລາວໄປປະເທດອິນເດຍ ລາວກໍເຮັດແບບດຽວຄືຍີ່ປຸ່ນນັ້ນແຫຼະ ແຕ່ວ່າມັນສະພາບມັນຕ່າງກັນເນາະ ກໍຖືວ່າລາວພາດເດ້ພີ່ນ້ອງ. ມີເພຈເພຈໜຶ່ງທີ່ມີຄົນຕິດຕາມຫຼາຍເນາະ ກໍຄືແບບວ່າໃນກະທູ້ຂຽນວ່າ ຄົນຕິດຕາມແຈັກແປັບໂຮນີ້ 8 ລ້ານຄົນເນາະ ໃນພົນລະເມືອງໄທທັງເບິດນີ້ 65 ລ້ານຄົນນີ້ ຖ້າແມ່ນວ່າຄິດໂດຍລວມແລ້ວ ຕົກ 13% ໃນການເຂົ້າໄປເສບຄອນເທັນຂອງແຈັກແປັບໂຮ. ມັນສະແດງເຖິງເນາະ ຄົນໄທນີ້ເສບຄອນເທັນແບບຈັ່ງຊີ້ບໍ່ ອີ່ຫຍັງ ກໍຄືໃນກະທູ້ຂຽນນີ້ແຫຼະພີ່ນ້ອງ. ແຕ່ແອດມິນເຫັນຕ່າງພີ່ນ້ອງ ແອດມິນຊິຂໍຄິດໂດຍລວມພີ່ນ້ອງ. ການສ້າງຄອນເທັນຂອງຄົນໄທຖືວ່າຍັງມີຄຸນນະພາບ ຖືວ່າຍັງມີປະສິດທິພາບຫຼາຍເນາະ. ເພາະວ່າຫຍັງ? ຄອນເທັນນີ້ມັນມີຫຼາຍແບບພີ່ນ້ອງ ບໍ່ໄດ້ໝາຍຄວາມວ່າສະເພາະຂອງແຈັກແປັບໂຮຄົນດຽວເນາະ. ຄັນຊິເວົ້າລວມໄປເລີຍນີ້ ໃນປະເທດໄທທີ່ມີຄົນສ້າງຄອນເທັນນີ້ ຣີວິວສິນຄ້າ ເລື່ອງປູກຜັກປູກເຫັດ ເລື່ອງອີ່ຫຍັງກໍແລ້ວແຕ່ ເລື່ອງແຄສເກມ ເລື່ອງຫຍັງ ລວມທັງເບິດແລ້ວນີ້ ມີຄຸນນະພາບ ມີຄວາມຮູ້ພ້ອມເນາະ. ແອດມິນເວລາຊິເຮັດນັ້ນເຮັດນີ້ ບາງທີນີ້ເຂົ້າໄປເບິ່ງຣີວິວໃນການຣີວິວຂອງຄົນໄທເນາະ ການເຮັດການສອນເນາະ ເລື່ອງນັ້ນເລື່ອງນີ້ ແມ້ແຕ່ເລື່ອງອະສັງຫາລິມະຊັບ ເລື່ອງການເມືອງ ເລື່ອງຫຍັງ ຄວາມຮູ້ໃນຫັ້ນເບິດເລີຍ. ເດັກລຸ້ນໃໝ່ຢາກຫາເລື່ອງລາວປະຫວັດສາດເພື່ອຈະເອົາໄປສອບນີ້ ຍັງອາໄສຄອນເທັນເນາະ ທີ່ຢູ່ໃນຢູທູບເນາະ ຍັງມີຫຼາຍກວ່າຫັ້ນເນາະ ທີ່ຕ້ອງເບິ່ງໂດຍລວມເນາະ. ແລ້ວກໍຄົນລາວກໍຕ້ອງເບິ່ງນຳວ່າ ການເຮັດຄອນເທັນນີ້ ມັນກໍບົ່ງບອກນຳວ່າ ເຮັດໃຫ້ຄຸນນະພາບຂອງພົນລະເມືອງເປັນແນວໃດເນາະ. ຄັນຊິທຽບກັບຄົນລາວແລ້ວ ຖືວ່າການສ້າງຄອນເທັນນີ້ຍັງບໍ່ຄ່ອຍມີສາລະ. ອັນນີ້ກໍເວົ້າໂດຍລວມຄືກັນ ປະເທດລາວນີ້ ຄົນລາວນີ້ສ້າງຄອນເທັນກໍຖືວ່າຍັງມີໜ້ອຍ ແລ້ວກໍບໍ່ຄ່ອຍມີສາລະ ແລ້ວກໍການຊິມາສ້າງລາຍໄດ້ຈົນລ່ຳລວຍເປັນກອບເປັນກຳນີ້ ກໍຍັງຖືວ່າຍັງຍາກຄືກັນເນາະ. ເນື້ອຫາຄອນເທັນນີ້ພີ່ນ້ອງ ມັນສະທ້ອນເຖິງຄຸນນະພາບອີ່ຫຼີນັ້ນແຫຼະ. ເຂົ້າໄປເບິ່ງ ເຂົ້າໄປເສບແລ້ວກໍຕ້ອງໄດ້ຮັບອີ່ຫຍັງມາດີໆນັ້ນແຫຼະ. ແອດມິນກໍຊິຂໍຍົກໂດຍລວມຂອງປະເທດໄທນີ້ແຫຼະ ໂຊຊຽວຂອງຄົນລຸ້ນໃໝ່ຂອງປະເທດໄທນີ້ ຜະລິດຄອນເທັນເນື້ອຫານີ້ຫຼາຍພີ່ນ້ອງ. ແມ້ແຕ່ສ້າງຢູ່ປະເທດລາວນີ້ ຄົນລາວນີ້ກໍຍັງໄດ້ຮັບປະໂຫຍດຈາກຄົນໄທຄືກັນ ເພາະວ່າເຂົາມີສະປອນເຊີ ເຂົາມີອີ່ຫຍັງສະໜັບສະໜູນກັນ ມີເອເຈັນຊີເນາະ ເຮັດໃຫ້ການສ້າງຄອນເທັນ ຫຼືວ່າຄຣີເອເຕີໃນປະເທດໄທນີ້ ແບບ ຄັນຊິເວົ້າແລ້ວເປັນຍຸກທີ່ເຟື່ອງຟູກໍວ່າໄດ້ ຈົນແບບຂະໜາດເນາະ ທີວີແບບເປັນສື່ຫຼັກນີ້ກໍຍັງຕ້ອງມາອາໄສເນາະ ເຫຼົ່າຄຣີເອເຕີ ຫຼືວ່າອິນຟລູເອັນເຊີຂອງປະເທດໄທນີ້ຫຼາຍພີ່ນ້ອງ ເປັນຫຼັກເລີຍກໍວ່າໄດ້ພີ່ນ້ອງ. ຊິເວົ້າເລື່ອງພິຈາລະນາເນາະ ຈາກດັດຊະນີເນາະ ທາງເສດຖະກິດ ຫຼືວ່າຄວາມຈະເລີນຂອງໂຄງສ້າງເນາະ ພື້ນຖານເນາະ ສາມາດສັງເກດໄດ້ເນາະ ຢ່າງເລິກເຊິ່ງຜ່ານເນື້ອຫາຂອງປະຊາຊົນຄົນໄທທີ່ໄດ້ຜະລິດອອກມາເນາະ ຄືແບບທົ່ວໄປເນາະ ແບບສ້າງສັນຂຶ້ນມາ ລັງສັນຂຶ້ນມາ ແລ້ວກະເຜີຍແຜ່ເນາະ ໃນເວທີ ໃນໂລກໂຊຊຽວ. ເນື້ອຫາເຫຼົ່ານີ້ເນຍ ກໍຄືກະຈົກສ່ອງແສງເນາະ ສະທ້ອນເນາະ ເຖິງຄວາມຄິດສ້າງສັນເນາະ ຄວາມຮູ້ ຄວາມເອົາໃຈໃສ່ເນາະ ຕໍ່ສັງຄົມ ແລ້ວກະຄຸນຄ່າເນາະ ທີ່ພົນລະເມືອງໃຫ້ຄວາມສຳຄັນເນາະ ຄືເປັນປາກົດການເນາະ ເນື້ອຫາທີ່ສ້າງໂດຍຄົນໄທໂດຍທົ່ວໄປເນາະ ເຊິ່ງແຍກອອກເນາະ ຈາກການຜະລິດຂອງອຸດສາຫະກຳສື່ຫຼັກເນາະ ຫຼືສື່ໃຫຍ່ໆເນາະ ເຊັ່ນລະຄອນ ຊີຣີເນາະ ທີ່ມີປະສິດທິພາບຊຸກຊ້ອນຢູ່ໃນຫັ້ນເນາະ ທີ່ຄົນໄທອາດຊິບໍ່ຮູ້ ຫຼືອາດຊິຮູ້ກໍບໍ່ຮູ້ເນາະ ແຕ່ແອດມິນເບິ່ງແລ້ວ ຄົນໄທອາດຊິເບິ່ງຕົວເອງອີກແບບໜຶ່ງເນາະ. ຄວາມຫຼາກຫຼາຍ ແລ້ວກະມູນຄ່າຜູ້ສ້າງ ຄຣີເອເຕີເນາະ ຂອງຊາວໄທເນາະ ທີ່ສະແດງໃຫ້ເຫັນເຖິງປະສິດທິພາບທີ່ໂດດເດັ່ນໃນການຜະລິດເນື້ອຫາເນາະ ທີ່ມີຄວາມຫຼາກຫຼາຍ ແລ້ວກະມີຄຸນນະພາບເນາະ ເຊິ່ງທັກສະດິຈິຕອນ ແລ້ວກະເສລີພາບໃນການສະແດງອອກໃນລະດັບໜຶ່ງເນາະ ບໍ່ແມ່ນໃນລະດັບໜຶ່ງດອກ ໃນລະດັບແບບດີເນາະ ກວ່າອາຊຽນກໍວ່າໄດ້ເນາະ. ການປຽບທຽບເນາະ ປະເທດເພື່ອນບ້ານນີ້ ຢ່າງສິງກະໂປ ມາເລເຊຍ ໄທນີ້ ມີການຂະຫຍາຍໂຕສູງພີ່ນ້ອງ. ການທີ່ສິນຄ້າໄທສາມາດໄປໄດ້ໄກເນາະ ກໍຍ້ອນສື່ມີເດຍຕ່າງໆນີ້ແຫຼະເຮັດໃຫ້ເນາະ ຄົນໄທນີ້ເກີດຄວາມຮູ້ຈັກເນາະ ກັບນານາປະເທດເນາະ ບໍ່ວ່າຊິເປັນອາຟຣິກາເນາະ ອີ່ຫຍັງກໍແລ້ວແຕ່ ເຫັນວ່າມີເອົາໜັງໄທນີ້ໄປເຮັດຊີຣີ ໄປພາກເນາະ ກໍຖືວ່າຍັງເປັນຜົນລັບອີກສ່ວນໜຶ່ງ. ແຕ່ວ່າສິ່ງສຳຄັນກວ່ານັ້ນ ການທີ່ຄົນທົ່ວໄປສາມາດທີ່ຈະສ້າງມູນຄ່າເນາະ ຈາກຄວາມຄິດ ແລະກະຄວາມຮູ້ຂອງຕົວເອງໄດ້ເນຍ ມັນບໍ່ທຳມະດາພີ່ນ້ອງ. ມັນມີຫຼາຍຢ່າງເນາະ ກໍມີຫຍັງແດ່ເນາະ ທີ່ຄົນໄທເພິ່ນເຮັດເນາະ ທີ່ເຮົາໄດ້ໄປເສບໄປຫຍັງນີ້. ໜຶ່ງເລີຍນີ້ ເນື້ອຫາປະຫວັດສາດ ແອດມິນກໍມັກເນາະ ປະຫວັດຕິສາດນອກຕຳລາຫຍັງນີ້ ແອດມິນກໍໄປເບິ່ງຢູ່. ເລື່ອງເລົ່າອີ່ຫຍັງກໍແລ້ວແຕ່ ບໍ່ແມ່ນພຽງແຕ່ການທ່ອງຈຳ ແຕ່ເປັນການນຳສະເໜີເນາະ ປະຫວັດສາດທາງໂລກດິຈິຕອນພີ່ນ້ອງ. ບໍ່ແມ່ນວ່າໄປທ່ອງຈຳ ໄປຮ່ຳຮຽນແລ້ວຈັ່ງຈຳໄດ້ ຈື່ໄດ້. ແຕ່ວ່າປະເທດໄທເນາະ ມີຄົນອອກມາເຮັດເນາະ ໂດຍທີ່ບໍ່ໄດ້ກ່ຽວຂ້ອງກັບອົງກອນຫຍັງຂອງລັດຖະບານ ຂອງພາຍໃນປະເທດ ຄືຄົນທຳມະດານີ້ກໍເຮັດອອກມາດ້ວຍຄວາມມັກຄວາມຊອບເນາະ ໃນຮູບແບບທີ່ເຂົາເຂົ້າເຖິງງ່າຍເນາະ ແນະນຳສະເໜີອອກມາຢ່າງໜ້າສົນໃຈ ເຊັ່ນ ການເລົ່າເລື່ອງບຸກຄົນສຳຄັນຈັ່ງຊີ້ເນາະ ທີ່ບໍ່ເປັນທີ່ຮູ້ຈັກເນາະ. ຄົນໄທນີ້ກໍຍັງເລົ່າເລື່ອງຂອງກະສັດລາວພ້ອມກໍມີ ຄົນລາວຍັງບໍ່ເຮັດເລີຍເລື່ອງນີ້. ວິຖີຊີວິດແບບດັ້ງເດີມ ແບບມຸມມອງໃໝ່ເນາະ ທີ່ເຮົາຄິດກັບແຕ່ກີ້ກັບດຽວນີ້ມັນເປັນຈັ່ງໃດເນາະ ແລະ ການນຳສະເໜີເນາະ ທຸງຊາດໃນອະດີດແນວນັ້ນແນວນີ້ຂອງປະເທດໄທປະເທດນັ້ນ ແອດມິນກໍມັກຄືກັນ. ແລ້ວກໍເລື່ອງລະຄອນຊີດີຕ່າງປະເທດເນາະ ເປັນເນື້ອຫາເນາະ ທີ່ໃຊ້ທັກສະການວິເຄາະ ກໍຄືສະປອຍໜັງອີ່ຫຍັງກໍແລ້ວແຕ່ເນາະ ຂໍ້ມູນ ແລ້ວກໍການນຳສະເໜີເນາະ ທີ່ໜ້າດຶງດູດເນາະ. ບາງຄົນນີ້ກໍບໍ່ຢາກໄປເບິ່ງຮອດຊີດີ ເບິ່ງສະປອຍກໍຈົບເລີຍພີ່ນ້ອງ. ຄືວ່າສ້າງລາຍໄດ້ເນາະ ແລ້ວກະຖານຜູ້ຊົມຈຳນວນຫຼາຍນີ້ ໂດຍສະເພາະການວິເຄາະສື່ເນາະ ທີ່ໄດ້ຮັບຄວາມນິຍົມທົ່ວໂລກນີ້ ຄົນໄທນີ້ກໍຍັງເອົາມານຳສະເໜີແບບບໍ່ພາດເລີຍເນາະ. ຖ້າໄປທຽບກັບປະເທດລາວນີ້ ຖ້າຊິຮູ້ຈັກນີ້ກໍຕ້ອງຜ່ານປະເທດໄທກ່ອນ. ຣີວິວສິນຄ້າອີ່ຫຍັງຄືກັນເນາະ ສະເພາະດ້ານການສອນການຂຽນໂຄດ ອີ່ຫຍັງ ການຣີວິວເຄື່ອງມືອີເລັກໂທຣນິກເນາະ ສະເພາະດ້ານການເຮັດອາຫານອີ່ຫຍັງກໍມີ ແບບລະອຽດເລີຍ ເຮັດແນວນັ້ນແນວນີ້ເນາະ. ການສອນພາສາຕ່າງປະເທດກໍຍັງມີພີ່ນ້ອງ ເຊິ່ງສະແດງໃຫ້ເຫັນເນາະ ເຖິງການໃຊ້ໂຊຊຽວມີເດຍທີ່ເປັນເຄື່ອງມືເນາະ ເພື່ອສ້າງລາຍໄດ້ໃຫ້ກັບຕົວເອງ ແລ້ວກໍສ້າງຄວາມຮູ້ ສ້າງປະສົບການໃຫ້ຄົນອື່ນນຳ ທີ່ເຂົາເຂົ້າມາເບິ່ງເນາະ ແລ້ວກໍພັດທະນາຕົນເອງໄປໃນໂຕເນາະ. ເນື້ອຫາການເງິນ ການລົງທຶນ ອະສັງຫາລິມະຊັບ ອີ່ຫຍັງຕ່າງໆເນຍ ພົນລະເມືອງຄົນໄທນີ້ໃຫ້ຄວາມສົນໃຈເນາະ ກັບການວາງແຜນເນາະ ທາງການເງິນ ການລົງທຶນໃນຫຸ້ນຕ່າງໆເນຍ ບໍ່ວ່າຊິເປັນຄຣິບໂຕ ຫຼື ການຈັດການໜີ້ສິນ ສະທ້ອນເຖິງການຕື່ນໂຕທາງເສດຖະກິດອີ່ຫຍັງຈັ່ງຊີ້ພີ່ນ້ອງ. ແລ້ວກະມີເນື້ອຫາເລື່ອງສຸຂະພາບພ້ອມເນາະ ອອກກຳລັງກາຍເນາະ ໂພຊະນາການ ສ້າງແຮງບັນດານໃຈ ແລ້ວກະໃຫ້ຄວາມຮູ້ທີ່ຖືກຕ້ອງເນາະ ກ່ຽວກັບໂພຊະນາການວ່າເປັນແນວໃດ ແລ້ວກະມີການອອກກຳລັງກາຍ ສະແດງເຖິງການເອົາໃຈໃສ່ໃນສຸຂະພາບ ແລ້ວກະຊີວິດ ເນື້ອຫາການທ່ອງທ່ຽວເຊີງອະນຸລັກເນາະ ຣີວິວທີ່ທ່ອງທ່ຽວກໍມີບາດນີ້ ໃຫ້ຄົນຮູ້ຈັກຫຼາຍໆ ຕ່າງຊາດຮູ້ຈັກເນາະ ແລ້ວກະ ຫຼື ການນຳສະເໜີການທ່ອງທ່ຽວຕ່າງໆ ແມ້ແຕ່ຄົນໄທກໍຍັງໄປນຳສະເໜີໃຫ້ປະເທດລາວ ໄປເຮັດໃຫ້ປະເທດລາວພ້ອມ ການຣີວິວເຮືອນ ສ້າງເຮືອນເນາະ ບ້ານນັອກດາວເນາະ ການມີຝີມືມຸມມອງແນວນັ້ນແນວນີ້ເນາະ ຢູ່ໃນນີ້ເບິດ ຝີມືການສ້າງ ເນື້ອຫາກົດໝາຍກໍມີພີ່ນ້ອງ ສິນຄ້າແນວນັ້ນແນວນີ້ ເລື່ອງພົນລະເມືອງ ການນຳສະເໜີກົດໝາຍ ຫຼືວ່າເລື່ອງສິດທິທີ່ປະຊາຊົນຄວນຮູ້ເນາະ ໃນຮູບແບບທີ່ເຂົ້າໃຈງ່າຍໆເນາະ ເລື່ອງກົດໝາຍທີ່ນຳໃຊ້ໃນຊີວິດປະຈຳວັນເນາະ ການແບ່ງປັນເນາະ ຄວາມຮູ້ກ່ຽວກັບການກະເສດຈັ່ງຊີ້ກໍມີ ແລ້ວກໍການເລື່ອງເຮັດວຽກເນາະ ຈຸດປຽບທຽບເນາະ ຂໍ້ສະເໜີແນະ ບົດຮຽນສຳລັບປະເທດເພື່ອນບ້ານ ຢ່າງເຊັ່ນປະເທດລາວ ຫຍັງຈັ່ງຊີ້ ກໍມີຄົນໄທອອກມາເຮັດຫຼາຍຄືກັນເນາະ. ສິ່ງທີ່ເຮັດໃຫ້ເນື້ອຫາຂອງໄທເນຍມີຄວາມເຂັ້ມແຂງເນາະ ມີຄວາມຫຼາກຫຼາຍເນາະ ໃນຄຸນນະພາບການຜະລິດທີ່ສູງຂຶ້ນເລື້ອຍໆໃນທຸກໆປີເນາະ. ຄອນເທັນເນື້ອຫາທີ່ສາມາດປ່ຽນແປງການງານ ວຽກງານໃນອະດີດເນາະ ຈາກງານອະດິເລກກາຍເປັນງານອາຊີບຫຼັກກໍມີ ທີ່ບໍ່ມີສາລະເນາະ ບາງເນື້ອຫາກໍເນັ້ນຄວາມບັນເທີງກໍມີເນາະ. ມັນກໍເປັນເລື່ອງທຳມະຊາດນັ້ນແຫຼະ ວ່າມັນກໍຕ້ອງມີດີມີບໍ່ດີເນາະ ແຕ່ລະເນື້ອຫາກໍໄດ້ ກໍແລ້ວແຕ່ຄົນທີ່ຈະເລືອກເສບພີ່ນ້ອງ. ແອດມິນວ່າຈຳນວນຄຸນນະພາບນີ້ໜ້າຊິຫຼາຍກວ່າເນາະ ຄວາມຮູ້ມູນລະຄ່າທີ່ພຽງພໍທີ່ຈະເປັນແຮງຜັກດັນເນາະ ເຊີງບວກໃຫ້ກັບເສດຖະກິດ. ແຕ່ວ່າໂດຍລວມແລ້ວ ສຳລັບພົນລະເມືອງດິຈິຕອນຂອງປະເທດເພື່ອນບ້ານນີ້ ອ້ອມຂ້າງຂອງປະເທດໄທນີ້ ເຊັ່ນ ສປປ ລາວ ນີ້ ຫຼື ກຳປູເຈຍ ຫຼື ພະມ້າ ຫຍັງເນຍ ການນຳສະເໜີເອກະລັກທ້ອງຖິ່ນຫຍັງຕ່າງໆນີ້ ຂະໜາດຄົນລາວເອງຍັງເຮັດບໍ່ໄດ້ເນາະ. ນຳສະເໜີວັດທະນະທຳ ປະຫວັດສາດເນາະ ວິຖີຊີວິດຂອງຕົວເອງເນາະ ຢ່າງພາກພູມໃຈແນວໃດ ແລ້ວກໍມີຄວາມໜ້າສົນໃຈແບບໃດເນາະ ສາມາດທີ່ຈະນຳສະເໜີອອກສາຍຕາສູ່ສາກົນໄດ້ຫຼືບໍ່. ແລ້ວກໍການພັດທະນາຕົນເອງຫຼາຍກວ່າການເປັນການຜູ້ບໍລິໂພກເນາະ ຄວນຊິເປັນແບບນັ້ນ ຄົນລາວເຮົາ ບໍ່ແມ່ນວ່າຊິບໍລິໂພກຢ່າງດຽວເນາະ ຕ້ອງເປັນຜູ້ຜະລິດນຳພີ່ນ້ອງ ເຮັດໃຫ້ເນາະ ເກີດປະໂຫຍດຕໍ່ກັບມວນຊົນ ບໍ່ວ່າຊິເປັນຄົນລາວ ຫຼືແມ້ແຕ່ຄົນໄທເອງນີ້ ຖືວ່າມີປະໂຫຍດຫຼາຍເນາະ. ພົນລະເມືອງສາມາດສ້າງເນື້ອຫາໄດ້ໃນປະເທດໄທໄດ້ຢ່າງອິດສະຫຼະ ເຮັດໃຫ້ເກີດການສ້າງເນາະ ລາຍໄດ້ ສ້າງເສດຖະກິດໃຫ້ກັບຄອບຄົວ ແລ້ວກະ ຄັນແມ່ນວ່າຄົນເຂົາສ້າງແລ້ວ ເຂົາມີຢູ່ມີກິນ ກໍເທົ່າກັບສ້າງເສດຖະກິດນັ້ນແຫຼະພີ່ນ້ອງ. ອັນນີ້ຄົນລາວຍັງມອງຂ້າມ ຍັງເປັນຜູ້ທີ່ເສບເນາະ ສ່ວນໃຫຍ່ເນາະ ຜູ້ທີ່ຜະລິດຍັງເປັນສ່ວນໜ້ອຍ. ເພາະສະນັ້ນແລ້ວ ແອດມິນຢາກໃຫ້ເບິ່ງເນາະ ວ່າທັງເລື່ອງຂອງແຈັກແປັບໂຮ ຫຼືເລື່ອງການຜະລິດເນື້ອຫາທີ່ເຮັດແນວໃດມັນຊິມີປະໂຫຍດ ມີຄວາມຮູ້ອີ່ຫຍັງ ກະຄົນລາວຄວນທີ່ຈະເລືອກນຳໄປໃຊ້ເນາະ ຕາມທີ່ຕົວເອງມີຄວາມສາມາດເນາະ. ສຳລັບມື້ນີ້ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຈະບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.